ເຕ້ຍຊ່ວງນີ້? ບໍ່ ບໍ່ໄດ້ໄປເນາະ. ຂຸດເຖິງຢູ່ບໍ່ ຂຸດກະປູ? ບໍ່ເຖິງ ບໍ່ເຖິງ ບໍ່ເຖິງ. ມັນເລິກບໍ່? ໂດຍ. ມັນເລິກກວ່າແຂນເຮົາອີກບໍ່? ໂດຍ. ເລິກບໍ່? ລອງຢື້ແຂນເບິ່ງດູຫາ. ບໍ່ ແຂນ ໂດຍ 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 ພໍ່ ຄິດຮອດຢູ່ຕິ. ເຈົ້າ ຍັງຈື່ຢູ່ຊັ້ນເນາະ. ໂດຍ. ເມື່ອກ່ອນກໍຄືວ່າແຫຼະພີ່ນ້ອງເອີຍ ທາງຜູ້ໃຫຍ່ຜູ້ຫຍັງເພິ່ນເຄີຍສ້າງໃຫ້ເຮືອນຊານ ບັດນີ້ເພິ່ນວ່າເພິ່ນດັງໄຟຢູ່ເຮືອນນະ ບັດນີ້ໄຟມັນບໍ່ມອດເນາະ ມັນກໍເລີຍອັນ ນ້ຳໃຊ້ກໍບໍ່ມີ ລູກເບິ່ງນັ້ນແຫຼະ. ອ້າຍ ວ່າເຮັດຈັ່ງໃດແລ້ວສະບັດນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ເປີດພາບມາມື້ນີ້ກະຢູ່ບ້ານຂອງນ້ອງເຕ້ຍພີ່ນ້ອງເອີຍ. ຖືວ່າເປັນເວລາດົນນານເຕີບເນາະ ທີ່ບໍ່ໄດ້ເຂົ້າມາແວະວຽນມາຫາເພິ່ນພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດມາຢ້ຽມເພິ່ນ ເພາະວ່າຜ່ານມາທາງນີ້ພີ່ນ້ອງເອີຍ ມື້ນີ້ກໍໄດ້ ກໍເລີຍແວະມາຫຼິ້ນນຳກ່ອນ ແວະມາຖາມຂ່າວຖາມຄາວຊະກ່ອນ. ໂທ້ ສະບາຍດີພໍ່. ເຈົ້າ ສະບາຍດີ. ໂອ້ຍ ເຮັດຫຍັງອັນນັ້ນ? ຊິດັງໄຟຫຸງເຂົ້າໃຫ້ລູກກິນນີ້ແຫຼະ. ໂອ້ ດັງໄຟຫຸງເຂົ້າບໍ່? ເຈົ້າ. ເຂົ້າຄືດຽວ ຕົວບໍ່ກິນກໍຢາກໃຫ້ລູກກິນ ແລ້ວກໍໂທດຄວາມທຸກ. ພາກັນຫາຢູ່ຫາກິນແນວໃດຊຸມື້ນີ້? ຮັບຈ້າງເຂົາແຫຼະ. ຮັບຈ້າງບໍ່? ໂດຍ ຮັບຈ້າງ. ຮັບຈ້າງເຮັດຫຍັງຊຸມື້ນີ້? ຍາມກ່ຽວເຂົ້າ ກ່ຽວເຂົ້າຍາມດຳນາກໍດຳນາ. ອໍ ກ່ຽວເຂົ້າກໍກ່ຽວເຂົ້າເນາະ. ໂດຍ. ອັນຍາມດຳນາກໍດຳນາ. ຮັບຈ້າງວັນໆໄປຊີ້ແຫຼະ. ດີແລ້ວ ດີແລ້ວ ພີ່ນ້ອງເອີຍ. ຮຽນລູກໄຟໄໝ້ໝົດ ປຸ່ມຊອຍກະດາຍບໍ່ເຫຼືອຫຍັງເລີຍ ບໍ່ໂທລະຖິ້ມກໍໝົດເລີຍ. ໂອ້ ມັນໜັກຢູ່ເລີຍ. ມັນໄດ້ຈັ່ງໄໝ້ໄຟອະ ມັນໄໝ້ແບບໃດນະ? ມອດໝົດເລີຍນະ ກໍເປັນຫຍັງໄຟກັນ ໂດນໂດກກັນເນາະ ມັນຕິດ. ບັດນີ້ແນວຫຼັງໄຟຢູ່ເທິງເຮືອນບໍ່? ເຮືອນຄົວແຫຼະ. ຫຼັງໄຟຢູ່ເທິງຄົວແບບຊີ້ບໍ່? ເຈົ້າ. ບັດນີ້ກໍບໍ່ດັງ ບັດນີ້ຫຼັງຢູ່ຕາລ່າງແບບຊີ້ແຫຼະນີ້ ມັນຈະປອດໄພກວ່າ. ໄໝ້ ໄໝ້ເບິດເລີຍ. ໝົດເລີຍ ບໍ່ເຫຼືອລົດ. ໂອ້ຍ ບໍ່ເຫຼືອ ຍັງເຫຼືອຊ່ວງຄາຄິງ ບ້ານເມືອງຊອຍຜູ້ເລີຍ. ໂຮມປະໂປະກໍໄດ້ ຊ່ວຍບ່ວງກໍໄດ້ ໝໍ້ໜຶ້ງໝໍ້ແກງກໍໄດ້. ກຳລັງຊິຟື້ນຟູບັດ ຍັບລົງມາອີກຄືເກົ່າເນາະ. ໂດຍ. ເຂົາຮັບຈ້າງເຂົາກໍສາມສີ່ເປົາ ເຂົາເປີດໝົດ ໄໝ້ໝົດເລີຍ. ໂອ້ ເຂົ້າຕາຍ ຕາຍ ຕາຍ ຕາຍ. ເຂົ້າກໍໄໝ້ໄປເລີຍ. ໝົດເລີຍ. ເຂົາຮັບຈ້າງເຂົາແຫຼະ ບໍ່ເຊັດກຸບປູກປາກປຸກໄຫ້ ໂອ້ຍ ປຸກເປັນແຮງຊ້ຳ. ໂອ້ ຕາຍແລ້ວ. ຈົນຂຶ້ນເຮືອນຂຶ້ນຊານ ຂຶ້ນປຸ້ນຂຶ້ນຈີ້ ຍັງບໍ່ຊ່ຳມັນໄຟໄໝ້ເທື່ອດຽວເດ້ເນາະ. ໂຈນປຸ້ນກໍໄດ້ 10 ເທື່ອ ບໍ່ໄດ້ໄຟໄໝ້ເທື່ອໜຶ່ງເດ້. ໂຈນເອົາແຕ່ສຳຄັນເນາະ. ບໍ່ໃຫ້ແຕ່ກະໂປະມັນບໍ່ເອົາບັດນີ້ນະ. ເອີຍ ບັດເຮືອນເບິດເດ້ເນາະ. ໝົດແລ້ວ ພາມີດກໍບໍ່ມີໝົດ. ໂອ້ ນັ້ນແຫຼະ ບາດນີ້ກໍຖືວ່າ ເລື້ອຍໆ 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 ເປັນບົດຮຽນ ຖືວ່າໄດ້ບົດຮຽນໃໝ່ພີ່ນ້ອງເນາະ. ເພາະວ່າກໍມອດຢູ່ຕິພໍ່? ມອດ ໝົດເລີຍ. ບັດນີ້ ເອົ້າ ບໍ່ຊ່ວຍວ່າ ມັນບໍ່ຊ່ວຍ. ໂອ້ ບໍ່ຊິປະມານເທື່ອໜຶ່ງ ບໍ່ໃຊ່ເລີຍ ບໍ່ມາເລີຍ. ມາຍັງໄຄແລ້ວ ຍັງຊື້ຢາ ຊື້ເຂົ້າຊື້ນ້ຳກິນ. ພາກັນຫາຢູ່ຫາກິນ ຮັບຈ້າງຮັບບາຍໄປຫັ້ນແຫຼະຕິ. ເຈົ້າ. ໃຊ້ອັນລູກເມຍໄປທາງໃດຊະ? ໄປຮັບຈ້າງບ້ານຄຳແຄນໄປເລີຍພີ່ນ້ອງ. ບໍ່? ໄປຮັບຈ້າງຕິ. ເຂົ້ານາປີເຂົາຍັງບໍ່ແລ້ວນາ ນາຫຼາຍ. ຄືມີທໍ່ບັດນີ້ພໍ່? ໃຊ່ ທໍ່ມາໃຊ້ຊະນະ? ທໍ່ເຂົາເຈົ້າຊິເລື່ອຍເຮັດຫ້ອງນ້ຳເດ້. ຂຸດຫ້ອງນ້ຳເດ້. ຂຸດຫ້ອງນ້ຳ. ເຈົ້າ. ທໍ່ມາໃຊ້ທາງໂຄງການເພິ່ນຊ່ອຍບໍ່? ບໍ່ ແຕ່ເມືອງພຸ້ນນະ. ເມືອງເພິ່ນເອົາມາຢາຍໃຫ້ບໍ່? ໂດຍ. ເພິ່ນໃຫ້ເຮົາເຮັດເອງ? ເຮັດເອງ ຢາຍແທງກັບອັນນັ້ນແຫຼະ ກັບຫົວສ້ວມບໍ່? ຄົບຢູ່. ເພິ່ນໃຫ້ເຮົາເຮັດເອງບັດນີ້? ເຮັດເອງເຮືອນມັນ. ໂອ້ ມີເງິນນັ້ນຕົວະ ຊ່າງເຊາະ ຊ່າງກະສີນີ້ນີ້ນັ້ນ ປູນປີນນີ້ແມ່ນບໍ່? ບໍ່ ເຮົາກໍເຮັດທຳມະດາເອົາ ເຮັດບໍ່ຕ້ອງ ເຮົາເຮັດໃສ່ຫົວສ້ວມລົງໄປປຸບ ແລ້ວກະກະໂຕມັນນີ້ເຮົາແອ້ມເອົາທຳມະດາກໍໄດ້. ບໍ່ໄດ້ແລ້ວ ຊ່ວຍຄອຍແລ້ວ. ເຮົາແອ້ມເອົາທຳມະດາກໍໄດ້. ເຮົາແອ້ມແບບວ່າເອົາສັງກະສີແອ້ມເອົາຊີ້ນະ. ໄດ້ຄືກັນ. ເບິ່ງ ຊ່ວຍແຕ່ພໍ່ແທນກໍໄດ້ ຄົນອື່ນບໍ່ໄດ້ເດ້. ບໍ່? ທຸກຄົນ ຄົນໝູ່ກ່ອນ ກວາງໝູ່. ຄົນທຸກຢູ່ ທຸກບໍ່ຄືໝູ່ ທຸກເກີນ ເຂົາທຸກ ທຸກ ເຂົາມີເຂົາເປັນໂຕທຸກ ທຸກແທ້ໆນະ. ໄປແນະນຳກອກນຳຫຍັງກໍຍັງໃຊ້ໄດ້ຄືເກົ່າຢູ່ບໍ່? ບໍ່ໄດ້ ເພໄດ້ ຫັກໄດ້ນະ ຫັກເບິດແຫຼະ ມັນຫັກເບິດແຫຼະ. ໂອ້ 3-4 ປີແຫຼະ ດົນເຕີບແລ້ວ ມັນທໍ່ເກົ່າໂດກແຫຼະ. ມີເງິນແປງ ຕັກນ້ຳແກ້ວບໍ່ໄກ 5 ປີ ໂອ້ ຕັກນ້ຳເຮືອນເກົ່າບໍ່ກ້ານະ. ເພເບິດແຫຼະຕິ? ເຈົ້າ ເດ້ ບ້ອງມັນບໍ່ເຊື່ອນະ. ມັນຫຼຸດບໍ່? ມັນຫັກບໍ່? ນີ້ເດ້ ມັນຫັກນີ້ເດ້ ແລ້ວຊິປູກຜັກປູກຫຍ້າກໍບໍ່ມີນ້ຳພົດ. ມັນຫັກແບບໃດ? ໂດຍ. ໂອ້ ມັນຫັກໄວ້ຊີ້ບໍ່? ໂດຍ. ຕໍ່ທໍ່ຫຼືວ່ານີ້ ລູກເລື່ອງ ມັນໄປແປງຕົ້ນໄມ້ ປູກຜັກປູກຫຍ້າກໍມີ. ໂອ້. ມັນຫຼຸດອອກ ມັນຫຼຸດລົງມາເດ້. ຫັກເລີຍ ມັນດົນເຕີບແລ້ວ 4 ປີແລ້ວ. ອັນນີ້ ໄດ້ເງິນມາຈາກຊ່ວຍປີນັ້ນແຫຼະ. ບາວມັນຫຼຸດອັນນີ້ນະ ມັນສ້ອມໄດ້ຢູ່ແບບຊີ້ນະ ມັນສ້ອມໄດ້ຢູ່. ບໍ່ໄດ້ເດ້ ອັນນີ້ມັນຕົກ ອັນນີ້ມັນໜັກ. ວາວ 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 ບໍ່ ໂທຫາປະເປຢູ່ເມືອງຊົນເຮັດໃຫ້ກໍໄດ້. ມັນສ້ອມໄດ້ຢູ່ ມັນບໍ່ໄດ້ເປັນຫຍັງອັນນີ້ນະ ມັນສ້ອມໄດ້ຢູ່. ເຮົາປ່ຽນວາວ ປ່ຽນແນວຫຍຸ້ມໃໝ່ກໍໄດ້ແລ້ວ ໄຄກວ່າເຮົາຖັງໃໝ່ຢູ່ເດ້. ແມ່ນແລ້ວ ມັນສ້ອມແຊມໄດ້ຢູ່ ພໍ່ນີ້ນະ. 34 ແມັດພຸ້ນ. ເງິນລູກໃຫ້ປີນີ້ລະ 5,000 ນັ້ນລະ. ໄປນີ້ ຕົວນີ້ລະ ຍັງບໍ່ເລີຍເງິນ 5,000 ບໍ່ເຫຼືອຫຍັງ ກຸ້ມຄື 3-4 ປີເດ້. ສ້ອມໄດ້ ມັນສ້ອມໄດ້ຢູ່ ມັນບໍ່ໄດ້ແບບວ່າ ທໍ່ມັນບໍ່ໄດ້ຫຼຸດລົງໄປເດ້. ບໍ່ໃຊ່ມາແທ້ເດ້. ມາຢ້ຽມຢາມກໍບໍ່ໄດ້ມີຫຍັງໄດ໋ພໍ່ເອີຍ ກໍບໍ່ມີຫຍັງ ເຮົາກໍມາຢ້ຽມມາຢາມມັນກ່ອນເນາະ. ຂຸດໄດ້ບໍ່? ອັນນີ້ຂຸດມາແລ້ວ. ຂຸດໄດ້ແລ້ວບໍ່? ຂຸດຢູ່ນີ້ບໍ່ນະ? ໂອ້ ມັນເປັນພະລານຫີນເນາະ. ໄປຮັບຈ້າງເຂົາ ແລ້ວກໍເລີຍໄປຂຸດໄປເລີຍ. ມັນຂຸດຍາກເດ້ແບບຊີ້ເນາະ. ມັນເປັນພະລານເນາະ. ແມ່ນແຫຼະ. ມັນເປັນພະລານທີ່ເຮົາຂຸດກໍຍາກ. ແມ່ນແຫຼະ ເປັນຫີນດານເດ້. ມັນເປັນຫີນດານເດ້. ແມ່ນແຫຼະ ກໍຕ້ອງຂຸດ ກໍເອົານ້ຳໄປໃສ່ອີກ. ມັນຊິເຫຼັກສະແຫຼງເນາະ. ຂຸດຍາກເນາະ. ມັນຕ້ອງຊ່ວງ ໂອ້ ມັນຂຸດຍາກຢູ່ເດ້ພີ່ນ້ອງເອີຍ. ຍາກ ຍາກ ຍາກເດ້ ມັນຊິລຳບາກ ມັນສະແຫຼງເນາະ. ມັນຕ້ອງມີຂວານສະເພາະ ສຽມອັນນັ້ນ ສຽມເຫຼັກໆຫັ້ນນະ ສະແຫຼງນະ. ມັນຂຸດຍາກຢູ່. ແມ່ນແຫຼະ ຍາກ ຍາກ ຫີນດານດູ. ມັນເປັນຫີນດານແຖວນີ້ນະ ມັນຕ້ອງ ຄັນວ່າມີລົດຈົກກະ ມັນກະໃຊ້ເວລາແດ່ແຫຼະ. ມັນກະໄດ້ຢູ່ ແຕ່ວ່າຕ້ອງໃຊ້ເວລາເນາະ. ເປັນຈັ່ງໃດຊຸມື້ນີ້ ບ້ານເມືອງກະຍັງປົກກະຕິຄືເກົ່າບໍ່? ໂດຍ. ບໍ່ໄດ້ມາແຕ່ດົນ ກະພາກັນຫາຮັບຈ້າງລະບາຍໄປແຫຼະເນາະ. ຢູ່ບ້ານຄຳຕອງລ່ອງ ພີ່ນ້ອງເອີຍເນາະ ບໍ່ໄດ້ມາດົນ. ພາກັນມາແຕ່ບ້ານປາກ້ວຍ ບໍ່ ແຕ່ຊິອອກໄປພຸ້ນເລີຍບັດນີ້ ອອກໄປລົງເຫັນພຸ້ນເລີຍ ເຮັດເຮືອນໃຫ້ເຂົາເຈົ້າຫັ້ນແຫຼະ. ເຮັດເຮືອນໃຫ້ເຂົາເຈົ້າຄືກັນ ນັ້ນກະ ຫຼັງດຽວ. ຮະ? ສອງສາມຫຼັງວ່າ ບໍ່ ເຮັດຫຼັງໜຶ່ງ. ມັນກໍອີງຕາມບາງຄອບຄົວ. ແບບພໍ່ ແບບພໍ່ນີ້ແຫຼະ. ຜູ້ຊ່ວຍຜູ້ນີ້ ຜູ້ຊ່ວຍ ຜູ້ຊ່ວຍແລ້ວ ມັນກໍອີງຕາມ. ແມ່ນ ແມ່ນ ແບບນັ້ນແຫຼະພໍ່ເອີຍ. ແມ່ນ ແມ່ນ ແບບນັ້ນແຫຼະພີ່ນ້ອງເອີຍ. ໃຫ້ຈູດໄມ້ໄຜ່ບໍ່? ໜຶ້ງເຂົ້າໜຶ້ງນ້ຳບໍ່? ຂຶ້ນທາງນີ້ບໍ່? ຂຶ້ນເຮືອນນະ ຂຶ້ນນີ້ບໍ່? ໄໝ້ເບິດບໍ່? ພີ່ນ້ອງເອີຍ ປະໂຕ ຂຶ້ນໄປຫາທາງນ້ອງເຕ້ຍກ່ອນບາດນີ້ເນາະ. ໂອ້ ເພິ່ນກຳລັງຊິເຮັດຫຍັງເດ້ນີ້ເນາະ ພີ່ນ້ອງເອີຍ. ຂຶ້ນມາທາງເຮືອນນ້ອງເຕ້ຍກ່ອນ. ໂອ້ ຊານບໍ່ຫັກບໍ່ນີ້? ພີ່ນ້ອງເອີຍ ມີເຂົ້າມາ ເຂົ້າບໍ່ໄດ້ມາ. ຮະ? ເຂົ້າບໍ່ໄດ້ມາ. ບໍ່ໄດ້ມາເຂົ້າບໍ່? ໂດຍ. ນຶກວ່າ ເອົາ ຄືວ່າພໍ່ເຈົ້າວ່າໜຶ້ງເຂົ້າຊັ້ນນະ ປຸ້ນເຂົ້າເກົ່າບໍ່? ສະບາຍດີກ່ອນ ສະບາຍດີ ສະບາຍດີ. ໂດຍ ສະບາຍດີນ້ອງເຕ້ຍ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນດົນ ປາດໂທ້ ໃຫຍ່ເປັນບ່າວແລ້ວບາດນີ້ເນາະ. ບໍ່ໄດ້ເຫັນແຕ່ດົນ ພີ່ນ້ອງເອີຍ ນ້ອງເຕ້ຍມັນກໍຊິປະມານນີ້ແຫຼະເນາະ ແນມກ້ອງຢູ່ຫຳ. ມາຍາມໃດກໍຍັງເປັນເດັກນ້ອຍຄືເກົ່າຢູ່ເຈົ້າເນາະ. ໃສ່ເບິ່ງວ່າໃສ່ໄມກ່ອນ. ເຈົ້າຢູ່ກັບໃຜ? ຢູ່ກັບພໍ່. ຢູ່ກັບພໍ່. ແມ່ເຈົ້າເດ້ຊະ? ກ່ຽວເຂົ້າຢູ່ບ້ານຄຳແຄນ. ອໍ ໄປກ່ຽວເຂົ້າບໍ່? ໂດຍ. ອໍ ໄປກ່ຽວເຂົ້າຢູ່ບ້ານໜອງຄຳແຄນ. ໂດຍ. ເອົາ ພີ່ນ້ອງເອີຍ ຕັດພາບມາອີກ ມື້ນີ້ກໍສາມຄົນບາດນີ້. ປາດໂທ້ ນັ່ງດີໆ ນັ່ງດີໆ. ໂອ້ ແຂ້ງຂາໄປຖືກຫຍັງມານະ? ລົ້ມ. ລົ້ມ. ບາດແລ່ນ. ລົ້ມເປັນບາດ ເປັນຜີບໍ່? ບໍ່ ແລ່ນ ແລ່ນຫຼິ້ນລົ້ມເນາະ. ໂດຍ. ນີ້ ມັນເຊົາແລ້ວ. ເຊົາແລ້ວ. ມາຮັກບໍ່ພໍ່? ບໍ່. ຊາຍມາຮັກບໍ່? ບໍ່. ນີ້ໃບຕອງກຸງນີ້ກໍໄດ້. ປູກຄົບເລີຍເນາະ. ນັ່ງ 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 ຕະກູ ລະວັງຕົກເດີ. ລຸກຢູ່ດີ ລຸກຢູ່ດີ. ບ່າວຫາຍແລ້ວຢູ່ດີເດີ. ປະຕູກໍເອົາສາຍຂັງໂລດນີ້ເນາະ. ນີ້ແຫຼະ ພັດລົມຕີນະ. ຄວາມທຸກທໍລະມານ. ເຂົ້າໄດ້ບໍ່ລະ? ເຂົ້າໄດ້ບໍ່? ພາກັນເຂົ້າໃນນີ້ບໍ່ນີ້? ໂດຍ. ໂອ້ຍ ໂດຍ. ນອນເບິດກັນຢູ່ບໍ່ກາງຄືນກະ? ໂດຍ. ເບິດກັນຢູ່ບໍ່? ໂດຍ. ເຈົ້າໄປທາງໃດຊຸມື້ນີ້ຄັບ? ບໍ່ໄດ້ໄປໃສ ມີແຕ່ເລາະຫຼິ້ນແຖວບ້ານ. ບໍ່ໄດ້ໄປທາງໃດບໍ່? ບໍ່. ເລາະຫຼິ້ນແຖວບ້ານນີ້. ໂດຍ. ນັກທຶນຍິງ. ຈື່ບ່າວຢູ່ບໍ່? ຈື່ໄດ້ຢູ່ບໍ່? ໂດຍ. ຮະ? ໄດ້. ຈື່ໄດ້ຢູ່ບໍ່ນີ້? ໂດຍ. ໃຜ? ບ່າວຊິກ ບ່າວແສງ. ວ່າຈື່ບໍ່ໄດ້ນະ. ນຶກວ່າຈື່ວ່າບໍ່ໄດ້ ຈື່ໄດ້ຢູ່ເນາະ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ຊະດຽວນີ້ນະ? ເຂົ້າ. ເຂົ້າຢູ່. ໂດຍ. ເຂົ້າຫ້ອງ ປ.ໃດແລ້ວ? ປ.2. ປ.2. ໂດຍ. ເຂົ້າແຕ່ດົນເນາະ ຍັງ ປ.2 ຢູ່ນີ້. ເດັກນ້ອຍເພິ່ນກໍຄ່ອນຂ້າງຈະອັນນັ້ນຢູ່ພີ່ນ້ອງເອີຍເນາະ. ບໍ່ໄດ້ມາແຕ່ດົນກໍຍັງອັນຄືເກົ່າ ນ້ອງເຕ້ຍເພິ່ນກໍພີ່ນ້ອງເອີຍ. ລະວັງຕົກຊານເດີ. ໂອ້ ທາງຕາພໍ່ເພິ່ນກໍກຳລັງອັນຊິມາເຂົ້າເນາະ. ມາເຂົ້າຄ່ຳແທ້ບໍ່? ບໍ່ ມາຊິຫຸງເອົາ. ເອີ ເຂົ້າເຈົ້າບໍ່? ບໍ່ ເຂົ້າໜຽວນີ້ແຫຼະ. ເອົາເຂົ້າໜຽວກໍຫຸງໄດ້ບໍ່ຊະ? ໄດ້. ພໍຊິມາເດີ ຫຸງຈະໄດ້ ມີແຕ່ຫຸງເອົາ. ຕົ້ມເອົາເທົ່ານັ້ນແລ້ວ. ໂອ້ ໃຊ່ເນາະ. ຍັງ ປະມານ ບໍ່ໄດ້ໄປຫາຂຸດກະປູບໍ່ນ້ອງເຕ້ຍຊ່ວງນີ້? ບໍ່. ບໍ່ໄດ້ໄປເນາະ. ຂຸດເຖິງຢູ່ບໍ່ ຂຸດກະປູ? ບໍ່ເຖິງ ບໍ່ເຖິງ. ບໍ່ເຖິງ. ມັນເລິກບໍ່? ໂດຍ. ມັນເລິກກວ່າແຂນເຮົາອີກບໍ່? ໂດຍ. ເລິກບໍ່? ລອງຢື້ແຂນເບິ່ງດູຫາ. ບໍ່. ແຂນ ໂດຍ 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 ພໍ່. ໂທ້ ພີ່ນ້ອງເອີຍເນາະ. ໂທ້ ນັ່ງລົງ ນັ່ງດີໆເດີ ເດີ ຕະກູເດີ. ຕະກູງາມໆເດີ. ໂອ້ ໂທ້ ພີ່ນ້ອງເອີຍ ພໍດີມາທາງນີ້ພີ່ນ້ອງເອີຍເນາະ ມີໂອກາດກໍເລີຍແວະມາຫຼິ້ນນຳນ້ອງເຕ້ຍເພິ່ນ ມື້ນີ້ກໍໄດ້ແວະມາຫຼິ້ນນຳນ້ອງເຕ້ຍ. ບໍ່ໄດ້ມາຕັ້ງແຕ່ດົນໆເນາະ. ມື້ແລກ ໄຟໄໝ້ແຕ່ແລກແລ້ວ. ຮະ? ລູກໄມ້ ມາແຕ່ແລກຕອນໄຟໄໝ້ ສຸດທ້າຍ ມາ ຈ່ອຍເລີຍ ວ່າກິນໄປໃສເນາະ ຈ່ອຍເລີຍ ບໍ່ມາເລີຍ. ພາກັນຢູ່ງອມແງມໄປຊີ້ແຫຼະ ເພິ່ນກໍໄດ້ເນາະ. ພີ່ນ້ອງເອີຍ ຕົ້ມຂະໜົມກໍບໍ່ໄດ້ຊື້ມາ ທາງບໍ່ແສນກໍໄດ້ ເພາະວ່າຕອນແລກນະ ບໍ່ໄດ້ຄິດວ່າຊິໄດ້ມາຮອດພີ້ເນາະ. ມື້ນີ້ກໍມັນໃກ້ແລ້ວລະ ກັບມາຫານ້ອງຄົນດອນແດ່ ແລ້ວກໍມັນໃກ້ພີ້ແດ່ ກໍເລີຍແບບແວະເຂົ້າມາຫານ້ອງເຕ້ຍເພິ່ນພໍດີ ມາອັບເດດຖາມໄຖ່ ລອງເບິ່ງພີ່ນ້ອງເອີຍເນາະ ເປັນຈັ່ງໃດເດ້ວະ. ຄິດຮອດບ່າວຢູ່ບໍ່? ໂດຍ. ຄິດຮອດຢູ່ຕິ? ໂດຍ. ຍັງຈື່ຢູ່ຊັ້ນເນາະ? ໂດຍ. ເມື່ອກ່ອນກໍຄືວ່າແຫຼະພີ່ນ້ອງເອີຍ ທາງຜູ້ໃຫຍ່ຜູ້ຫຍັງເພິ່ນເຄີຍສ້າງໃຫ້ເຮືອນຊານ ບັດນີ້ເພິ່ນວ່າເພິ່ນດັງໄຟຢູ່ເຮືອນນະ ບັດນີ້ໄຟມັນບໍ່ມອດເນາະ ມັນກໍເລີຍອັນ ນ້ຳໃຊ້ກໍບໍ່ມີ ລູກເບິ່ງຫັ້ນແຫຼະ. ອ້າຍ ວ່າເຮັດຈັ່ງໃດແລ້ວສະບັດນີ້ ພີ່ນ້ອງເອີຍ. ເຈົ້າກໍໄປ ບໍ່ໄດ້ເຮັດເຕົາບໍ່ດຽວນີ້? ບໍ່. ບໍ່ໄດ້ເຮັດຕິຫາ? ໂດຍ. ແຕ່ເກົ່າຄືເຫັນເຜົາຖ່ານໄດ້ເລີຍແຕ່ກີ້. ໂດຍ ແຕ່ກີ້ ແຕ່ນີ້ເລື່ອຍໄຟໄໝ້ໝົດແລ້ວ. ເລື່ອຍກັບໄຟໄໝ້ເລີຍ. ໂດຍ. ບໍ່ໄດ້ເຮັດບໍ່ປີນີ້? ເລື່ອຍກັບໄຟໄໝ້ຕິຫາ? ໂດຍ. ບໍ່ໄດ້ເຜົາຖ່ານເລີຍດຽວນີ້ເນາະ. ໂດຍ. ແຕ່ກ່ອນກໍເຜົາຢູ່ເນາະ. ໂດຍ. ພາກັນຫາເງິນແນວໃດຊະຊຸມື້ນີ້? ຫາເງິນໃຊ້ເງິນຈ່າຍແນວໃດຊຸມື້ນີ້? ຮະ ເຮັດວຽກຫຍັງ? ໄປຮັບຈ້າງກ່ຽວເຂົ້າບໍ່? ໂດຍ ມີແຕ່ແມ່ໄປຮັບຈ້າງ. ເຈົ້າກໍໄປກ່ຽວເຂົ້າໄດ້ຢູ່ບໍ່? ໄດ້ຢູ່. ມັນຊິບໍ່ຖ້ວມບໍ່? ບໍ່ ມັນຖ້ວມແລ້ວຈະມາຢືນກ່ຽວເອົາ. ຢືນກ່ຽວເອົາ. ໂດຍ. ກອງລົງມາເລີຍ. ໂດຍ. ເຂົ້າສູງຫຼືຄືຕ່ຳ? ສູງ. ເຂົ້າສູງບໍ່? ໂດຍ. ແລ້ວກໍນ້ອງເຕ້ຍເພິ່ນໄງ່ໄມ້ຕຶ້ມຕັ້ມຕຶ້ມຕັ້ມເດ້ພີ່ນ້ອງເອີຍເນາະ. ໄງ່ອັນນັ້ນ ຄອນເຂົ້າເຕົາຊະກ່ອນເນາະ. ນ້ຳກິນເຈົ້າໄປຕັກຢູ່ໃສ? ນຳແມ່ເຖົ້າແຫຼະ. ນຳແມ່ເຖົ້າບໍ່? ໂດຍ. ຢູ່ກົກກະບົກ. ຢູ່ກົກກະບົກ. ບາງເທື່ອກໍຕັກຢູ່ກົກກະບົກ. ຜູ້ນີ້ນະ ອັນວ່າເປັນນ້ອງຜູ້ນີ້ບໍ່? ເປັນນ້ອງເຈົ້າຄືກັນບໍ່? ໃຜ? ບໍ່ ຫຼານ. ຫຼານເພິ່ນບໍ່? ເປັນຫຼານອີກຜູ້ໜຶ່ງເນາະ. ອັນເຮືອນນີ້ເພິ່ນໄປໃສລະພໍ່? ເອົາ ແຕ່ກີ້ເພິ່ນກໍຢູ່ນີ້ບໍ່? ເອົາ ແມ່ນບໍ່? ລູກເຕົ້າເພິ່ນກໍໄປທາງໃຜທາງມັນ. ເພິ່ນໄປຢູ່ບ້ານອື່ນບໍ່? ເພິ່ນໄປຢູ່ທາງໃດ? ຮະ? ຢູ່ທາງສະຂຶ້ນພຸ້ນບໍ່? ໂອ້ ໄປໃຜໄປມັນແຫຼະເນາະ. ໄປຊະ ບໍ່ມີຫຍັງພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມາຢ້ຽມມາຢາມທາງນ້ອງເຕ້ຍ ກໍບໍ່ໄດ້ຊື້ເຂົ້າຕົ້ມຂະໜົມມາຊ້ຳ ມີແຕ່ຊິເອົາເງິນໃຫ້ນ້ອງເພິ່ນພໍໄດ້ຊື້ແນວຢູ່ໄດ້ກິນ. ເອົາ ຊິເອົາເງິນໃຫ້ເຈົ້າໄວ້ໄປຊື້ເຂົ້າຕົ້ມຂະໜົມເດີ ຫຼືວ່າຊື້ແນວກິນກໍໄດ້ເດີ. ໂດຍ. ພໍແລ້ວ ແລ້ວໃຫ້ພໍ່ເຈົ້າໄວ້ເດີ. ດຽວໃຫ້ນ້ອງເຕ້ຍກ່ອນ ໃຫ້ນ້ອງເຕ້ຍເດີ. ຂອບໃຈ. ແລ້ວໃຫ້ພໍ່ເຈົ້າເກັບໄວ້ເດີ. ໂດຍ. ພີ່ນ້ອງເອີຍ ບໍ່ມີຫຍັງມາຕ້ອນໄດ້ພໍ່ເອີຍ. ກໍບໍ່ມີຫຍັງແຫຼະພີ່ນ້ອງເອີຍເນາະ ມາຢ້ຽມມາຢາມກໍຊິໄດ້ແບບມາຖາມໄຖ່ເບິ່ງວ່າເປັນຈັ່ງໃດ ຢູ່ດີມີແຮງບໍ່. ນ້ຳໃຊ້ກໍບໍ່ມີ. ທຸກແນວແລ້ວ. ສູ້ໄປຫັ້ນແຫຼະເນາະ ຄ່ອຍເຮັດຄ່ອຍຫາໄປຫັ້ນແຫຼະ. ນອນຄືນຈົນບໍ່ຫຼັບພໍແລ້ວ. ກິນເຂົ້າກໍບໍ່ແຊບ ເປັນຄົນປິດ. ບໍ່ຫຍັງດອກ ເຮົາກໍຄ່ອຍຮັບຈ້າງຮັບບາຍໄປຫັ້ນແຫຼະ ມັນກໍຄ່ອຍເຮັດຄ່ອຍຫາໄປຫັ້ນແຫຼະເນາະ. ມາແຕ່ ໂອ້ ມາເຖິງນີ້ ຖ່າຍໆ ເລີຍ ຈ່ອຍເລີຍ ບໍ່ມາເລີຍແທ້ເລີຍ ລູກແຊງກໍໄດ້. ນະ ມາ ໃສ່ ມາກິນມາ ລູກຫຼານໄດ້ລະ. ແມ່ນຄ່າ ຄົນເກົ່າເນາະ ເນາະ ມາແຊງ. ຮະ? ອ້ວນກວ່າເກົ່າ ໜ້າຕາໄດ້ຈິງໆ ເນາະ. ຄືເກົ່າບໍ່? ປ້າ ຜູ້ມາຊື້ຂະໜົມໄດ້ຫັ້ນ. ໄວດີດອກເນາະ. ນັ່ງລົງ ນັ່ງລົງບັດນີ້. ນັ່ງລົງ ນັ່ງລົງ. ຊື້ເປັນເນາະ. ຂະໜົມໝົກພັນ. ເອົາຂະໜົມອີກ ເອົາຂະໜົມອີກ. ເອົາເງິນໃຫ້ເພິ່ນກິນອີກ ພີ່ນ້ອງ ເພິ່ນຊື້ຂະໜົມກິນ. ມາ ເອົາໄມ້ມາໃຫ້ບ່າວມາ. ກໍຢາກໄປຊື້ເອົາເດີ. ໂດຍ. ມາ ບ່າວເອົາເງິນໃຫ້ແຫຼະ. ຢູ່ຮ້ານໄກບໍ່ ຮ້ານຂະໜົມ? ໄປປ້າເດີບັດນີ້ເດີ ຢູ່ດີມີແຮງເດີພໍ່ເດີ ຢູ່ດີມີແຮງ ແລ້ວໃຫ້ລູກນຳເດີ ໃຫ້ເພິ່ນໄປຊື້ຂະໜົມກິນເດີ ເກັບໄວ້ໃຫ້ເພິ່ນນັ້ນແຫຼະ. ມາຜູ້ດຽວ ບໍ່ມາເລີຍ ໂອ້ ມາເລີຍ. ໂດຍ ໄປຊະພີ່ນ້ອງເອີຍເນາະ ທາງເຮົາກໍຈະຂໍຕົວໄປກ່ອນ ອຳລາໄປກ່ອນບັດນີ້ ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໄປ ຂໍອຳລາໄປກ່ອນເດີພີ່ນ້ອງເດີ ບໍ່ມີຫຍັງ ມາກໍມາຫຼິ້ນນຳເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ແບບມາຢ້ຽມມາຢາມ ຖາມຂ່າວເພິ່ນຫັ້ນແຫຼະເນາະ. ບໍ່ມີແນວຝາກແນວຕ້ອນດອກພີ່ນ້ອງເອີຍ ເພາະວ່າເຮົາກໍບໍ່ໄດ້ຕັ້ງວ່າຊິມາພີ້ຫັ້ນນະ ພໍດີທາງມັນບໍ່ ກໍເລີຍແວະມາຫາເລີຍເນາະ. ໄປ ອຳລາໄປກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງເດີ.